າະທຸກຄົນ, ມື້ນີ້ເຮົາໄດ້ພາມາຍ່າງຢູ່ໃກ້ໆ ມີໂຕລູເບຍກາເນາະ ຢູ່. ມື້ນີ້ເຮົາກໍວ່າງ ເພາະວ່າເຮົາຫາກໍເສັງແລ້ວມື້ວານນີ້ເນາະ, ເຮົາກໍເລີຍພາອອກມາເບິ່ງຫ້າງອີ່ຫຍັງໜ້ອຍໜຶ່ງ ແຄມທາງແຖວນີ້ແຫຼະ ເພາະວ່າເຮົາອອກນອກເມືອງຍັງບໍ່ໄດ້ເທື່ອ, ເຮົາຍັງຖ້າພາສປອດຢູ່ເນາະ, ເຮົາຕໍ່ວີຊາ. ດຽວເຮົາໃຫ້ເບິ່ງຂ້າງໆກັນເບິ່ງເນາະ, ສຳລັບບ່ອນທີ່ຄັກໆ ເບິ່ງຂ້າງນີ້ ຊິມີຮ້ານຂາຍລົດເນາະ, ໂຕນີ້ຊິມີເຟີຣາຣີ ແລ້ວກໍມີເບັນລີ ລົດຫຼູໆ ອີ່ຫຍັງຫັ້ນແຫຼະ. ມີເບິ່ງສະພາບ ຝົນຫາກໍຕົກແລ້ວຫວ່າງກີ້ນີ້ ແລ້ວມັນກໍກັບມາຟ້າແຈ້ງສະຫວ່າງຄືເກົ່າ. ດຽວໄປເບິ່ງກັນເລີຍ. ອັນນີ້ກໍໂຮເທວເນາະ, ອັນນີ້ໂຮເທວ. ອ້າວ ສຸດຍອດເລີຍ. ອັນນັ້ນກໍຊິເປັນສະໜາມແດງເນາະ, ທຸກຄົນອາດຈະເຫັນໃກ້ໆກັນເລີຍ. ແຖວນີ້ກໍມີໂຕລູບຽນກາກໍໄດ້ເນາະ, ມາລູບຽນກາກໍໄດ້ ຫຼືວ່າອອກສະໜາມແດງ ອາຄົດໂນລຽດອອກມາທາງນັ້ນກໍໄດ້ ຫຼືວ່າປະໂລຊັດເລວາລຸດຢູ່ເບື້ອງນັ້ນເນາະ ຫຼືວ່າເຈຍຕຣານາຍາ ໂຕຢູ່ທາງໜ້ານີ້ ອອກມາໄດ້ຄືກັນເນາະ. ດຽວເຮົາພາໄປເບິ່ງໂຮງໜັງໃຫຍ່ເນາະ. ອັນນີ້ກໍຊິເປັນ ບາຍຊວຍເທຍເຕີ ຫຼືວ່າໂຮງລະຄອນໃຫຍ່. ອັນນີ້ກໍຊິເປັນຫ້າງສັບພະສິນຄ້າຊຸມ. ຝົນຕົກ ຝົນຕົກຫາກໍເຊົາຫວ່າງໜຶ່ງນີ້ເນາະ. ເບິ່ງສະພາບຕົວເມືອງ ລົດກະຫຼາຍເຕີບຢູ່ ເພາະວ່າມື້ນີ້ວັນທິດ ບາງຄົນກະຍ້າຍເຂົ້າມາຈາກບ້ານນອກເນາະ ເພື່ອມາເຮັດວຽກເຮັດງານຢູ່ໃນວຽງ ຢູ່ໃນນາຂອງເຂົາເຈົ້າ ຢູ່ໃນເມືອງ. ດຽວເຮົາພາຂ້າມໄປເບື້ອງນັ້ນກັນເລີຍ. ດຽວເຮົາຊິພາໄປຟັງເພງເນາະ ເພາະວ່າແຖວນີ້ມີດົນຕີໃຫ້ເບິ່ງ. ມກັບສະໜາມແດງ ເຊິ່ງຄົນບັກຫຼາຍໆມື້ນີ້. ອັນນີ້ກໍຊິເປັນຮ້ານຂາຍເຄື່ອງອີ່ຫຍັງຕ່າງໆ ທີ່ເຮົາໃຫ້ເບິ່ງເນາະ ທາງເຂົ້າສະໜາມແດງທາງນັ້ນ ແຕ່ວ່າເຮົາຊິບໍ່ພາເຂົ້າມື້ນີ້ເນາະ ດຽວມື້ໜ້າຈັ່ງຊິພາມາເບິ່ງເອົາ. ດຽວເຮົາໃຫ້ເບິ່ງນີ້ນະ ກໍຈົບພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ບາຍບາຍ.